ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ກັບມາພົບພໍ້ກັບຄຳພູໃນຄລິບ ອີກຄລິບໜຶ່ງພີ່ນ້ອງ ທີ່ຂ້າພະເຈົ້າຊິມາເລົ່າເລື່ອງ ອັນທີ່ຂ້າພະເຈົ້າໄດ້ເຄີຍເຫັນມາໃຫ້ພີ່ໃຫ້ນ້ອງໄດ້ຮັບຟັງໄປນຳກັນເນາະພີ່ນ້ອງເນາະ. ອັນນີ້ເລື່ອງນີ້ຄືເລື່ອງຂ້າພະເຈົ້າໄດ້ເຫັນກັບຕາ ເຫັນຕົວຈິງ ແຕ່ວ່າພີ່ນ້ອງບໍ່ເຫັນນຳ ແຕ່ວ່າຂ້າພະເຈົ້າໄດ້ເຫັນຕົວຈິງ ເຫັນຄົນດຽວວ່າຊະ ກໍບໍ່ມີໃຜຮູ້ເຫັນນຳ ແຕ່ວ່າຊິເອົາເລື່ອງຈິງມາເລົ່າສູ່ພີ່ສູ່ນ້ອງຟັງເນາະ. ເວົ້າພາສາພື້ນບ້ານເຮົາກໍຄືຜີຫັ້ນເນາະ ພີ່ນ້ອງເນາະ. ສະໄໝແຕ່ກີ້ນະພີ່ນ້ອງ ຄືຂ້າພະເຈົ້າດຳລົງຊີວິດຢູ່ເຊເນາະ ຫຼັງຈາກເກີດອຸບັດຕິເຫດແລ້ວ ກໍຂ້າພະເຈົ້າເລີຍກໍພາຄອບຄົວມາຢູ່ບ້ານເກີດ ຄືບ້ານສະໂລໃຫຍ່ ບ້ານຄຸ້ມນາຄຳເຮົາຫັ້ນນະ. ບັດນີ້ກໍມາຢູ່ບ້ານແລ້ວນະພີ່ນ້ອງ ກໍມີອາຊີບຄ້າຂາຍ ໄຮ່ເຮັດນານີ້ແຫຼະພີ່ນ້ອງ ປູກເຂົ້າໂພດຫຍັງຂາຍນີ້ແຫຼະ. ແຕ່ວ່າໃນເມື່ອໄປຂາຍຫັ້ນນະພີ່ນ້ອງ ກໍບໍ່ແມ່ນຊິໃຊ້ໄລຍະທາງໃກ້ໆ ໄກພີ່ນ້ອງ ບາງມື້ໄປກໍຈະເຂົ້າ 50-60 ຫຼັກ ຫຼືວ່າເປັນ 100 ຫຼັກກໍມີນະພີ່ນ້ອງ ຂາຍເຄື່ອງສ່ຳມັນຊິຂາດນະ. ບັດນີ້ເວລາເຮົາກັບເມືອເຮືອນຫັ້ນນະ ແລ້ວບາງເທື່ອກໍກັບກາງຄືນ 10 ໂມງ 11 ໂມງ 12 ໂມງ ກໍຈັ່ງໄດ້ກັບມາຮອດເຮືອນນະ. ຂາຍຈັ່ງຊັ້ນແຫຼະພີ່ນ້ອງ 3-4 ປີນະ. ບັດນີ້ຫຼາຍໆຄົນກໍຖາມວ່າ ບໍ່ຢ້ານຜີດອກບໍ່ ຈັ່ງຊັ້ນຈັ່ງຊີ້. ແທ້ຈິງແລ້ວຂ້າພະເຈົ້າກໍຢ້ານຄືກັນ ແຕ່ວ່າເຮົາຕັ້ງໃຈຢາກຂາຍເຄື່ອງໃຫ້ມັນເບິດຫັ້ນນະພີ່ນ້ອງ ເຮົາກໍຈຳເປັນໄດ້ ຄ່ຳມືດກໍເຮົາກໍຈຳເປັນໄດ້ຂາຍຫັ້ນນະ. ຄືບາງບ່ອນຫັ້ນນະ ເຂົາກໍວ່າບ່ອນນັ້ນຜີຫຼອກ ບ່ອນນີ້ຜີຫຼອກ ຂ້າພະເຈົ້າໄປແລ້ວກໍຫຼາຍໆປີກໍບໍ່ເຫັນຫັ້ນນະ. ແຕ່ວ່າຂ້າພະເຈົ້າຫັ້ນນະ ຂາຍເຄື່ອງຢູ່ບ້ານເກີດ 3-4 ຢູ່ບ້ານນອກເຮົານະ ບໍ່ໝາຍຄວາມວ່າບໍ່ເຫັນ ເຫັນພີ່ນ້ອງ ເຫັນ. ອັນນີ້ຂ້າພະເຈົ້າຢັ້ງຢືນວ່າເຫັນ ແຕ່ວ່າຟັງຄັກໆເດີພີ່ນ້ອງ ຢັ້ງຢືນວ່າເຫັນໄດ໋ພີ່ນ້ອງ. ແຕ່ວ່າຂ້າພະເຈົ້າກໍຊິບໍ່ວ່າຢູ່ບ້ານໃດຢູ່ບ່ອນໃດນະ ແຕ່ວ່າຂ້າພະເຈົ້າຊິເລົ່າສູ່ພີ່ສູ່ນ້ອງຟັງເນາະ. ເຫັນເທື່ອທີໜຶ່ງ ມື້ວັນສິນເພັງພີ່ນ້ອງ ເທື່ອທີໜຶ່ງ ເພັງນີ້ກໍຊິບໍ່ເພັງປານໃດດອກ ເພັງໆຫັ້ນນະພີ່ນ້ອງ ມໍ່ໆອີເກີງຊິເຕັມດວງຫັ້ນນະ. ຄືຂ້າພະເຈົ້າອອກຈາກບ້ານໜຶ່ງຫັ້ນນະ ອອກຈາກບ້ານໜຶ່ງຫັ້ນ ໃນຊ່ວງເວລານັ້ນມັນເປັນເດືອນ 5 ມັນເປັນຍາມແລ້ງເດ້ພີ່ນ້ອງ. ເພາະວ່າຂ້າພະເຈົ້າຂາຍເຄື່ອງກໍປະມານ 9 ໂມງ 10 ໂມງນີ້ແຫຼະ ປະມານ 11 ໂມງນີ້ແຫຼະ ເພາະວ່າກໍເລາະຂາຍໄປຫັ້ນນະ ບາງເທື່ອກໍມີເງິນກຳກໍຂາຍໄປ ແຕ່ວ່າອອກມາຈາກບ້ານເຂົາປະມານ 10 ໂມງ 10 ໂມງເຄິ່ງ 11 ໂມງຍັງ ປະມານນີ້ແຫຼະ. ຂ້າພະເຈົ້ານະ ອອກຈາກບ້ານເຂົາປະມານ 500 ແມັດ ຫຼືວ່າປະມານຫຼັກໜຶ່ງນີ້ແຫຼະ. ຂ້າພະເຈົ້າຂີ່ລົດໄປເດ້ ໃນຊ່ວງເວລາກາງຄືນ ກໍມີແສງຫຍັງແສງຫຍັງ ກໍຂ້າພະເຈົ້າກໍຮູ້ວ່າຊະ ແຕ່ວ່າມີແສງຮຸ່ງໆ ກໍເຮົາເບິ່ງເວລາກາງຄືນເຮົາຮູ້ດອກວ່າແສງໄຟແສງຫຍັງແສງນີ້ຫັ້ນນະ. ແຕ່ວ່າເວລາຂີ່ລົດຫັ້ນນະ ຂ້າພະເຈົ້າຂີ່ກາງຄືນກໍບ່ອນຊ້າບ່ອນໄວຫັ້ນແຫຼະພີ່ນ້ອງ ແນມເຂົ້າປ່າໄປຫັ້ນນະ ມັນລັກສະນະຄືໄຟໄໝ້ຕໍ ແບບລັກສະນະເຂົາຈູດຕໍໄຮ່ຫັ້ນແຫຼະ. ຂ້າພະເຈົ້າຫັ້ນກໍຄິດວ່າເຂົາຈູດໄຮ່ຫັ້ນນະພີ່ນ້ອງ ຄືວ່າກໍທຳອິດກໍບໍ່ຄິດຢ້ານປານໃດດອກພີ່ນ້ອງ ແຕ່ວ່າກໍຄິດວ່າເຂົາຈູດຕໍໄຮ່ຫັ້ນນະ. ບາດນີ້ກໍຂ້າພະເຈົ້າກໍບໍ່ສົນໃຈດອກ ກໍຂີ່ລົດຈັກໄປນະພີ່ນ້ອງ ຂີ່ໄວໆໄປນະ. ແຕ່ວ່າເຮົາຂີ່ໄປຮອດໄລຍະໜຶ່ງນະ ປະມານ 10 ນາທີ ຫຼືວ່າ 5 ນາທີ ເຮົາຫຼຽວໄປຫວ່າງປ່າ ກໍຍັງມີ ປາກົດວ່າໄຟໂຕທີ່ໄໝ້ຕໍຄືທຽມຂ້າງໄປນຳເລີຍນະພີ່ນ້ອງ. ກໍຄິດວ່າເຂົາຈູດຕໍໄປຢູ່ບໍ່ ຂີ່ລົດໄວອີກພີ່ນ້ອງ ຂີ່ລົດໄວອີກ ກໍຫຼຽວເຂົ້າປ່າ ກໍຍັງເປັນຕໍໄມ້ຄືເກົ່ານະ. ກໍປາກົດວ່າມັນທຽມຂ້າງໄປເລີຍຢູ່ຕາມປ່ານະ. ອັນນັ້ນຈະວ່າ ໃນເມື່ອຂ້າພະເຈົ້າເຫັນຈັ່ງຊັ້ນນະ ເພີ່ມຄວາມໄວອີກ ຊິເປັນຂຸມອີ່ຫຍັງກໍຢ່າ ທາງແລ່ນຄືທາງຍ່າງນະພີ່ນ້ອງ. ກໍປະມານຢູ່ຈະເຂົ້າ 3-4 ຫຼັກ ແສງນັ້ນຈັ່ງມາຫັບມາຫາຍໄປພີ່ນ້ອງ. ອັນນັ້ນຈະວ່າໃຫ້ພີ່ນ້ອງພິຈາລະນາຍານໄປນຳກັນເດີພີ່ນ້ອງເດີ. ອັນຫຼັງຈາກນັ້ນນະ ກໍມາຮອດໄຮ່ເຮົາຫຍັງ ເຮົາກໍວາງໃຈນະ ເຮົາກໍເບົາໆໃຈໄປຈັກໜ່ອຍນະ ເບົາໃຈໄປຈັກໜ່ອຍ. ບາດນີ້ມາຮອດໄລຍະໜຶ່ງອີກ ຊິລົງພູມານະພີ່ນ້ອງ. ຄືຂ້າພະເຈົ້າກໍຄິດຢ້ານວ່າຊະ ຫຼັງຈາກເຫັນສະພາບຈັ່ງຊັ້ນນະ ກໍຄິດຢ້ານວ່າຊະ ກໍຄິດວ່າຕໍ່ໜ້າໄປນີ້ກໍຊິມີຄົນຍ່າງຫັ້ນລະໄປ ຖ້າວ່າມີຜູ້ໃດຜູ້ໜຶ່ງຍ່າງໄປ ກໍຊິເອົາຊ້ອນເຂົາໄປນຳ ກໍພໍໄດ້ເວົ້າກັນເມືອນະ ເພາະວ່າມັນເປັນຂ້ອນຂ້າງວັນສິນເພັງ ຫຼືວ່າວັນສິນເພັງປະມານນີ້ແຫຼະ ອັນນັ້ນຈະວ່າ ກໍຄິດວ່າຕ້ອງພາວະນາຢາກໃຫ້ພໍ້ຄົນ ຜູ້ຍິງຜູ້ຊາຍກໍໄດ້ ແຕ່ວ່າຢາກໃຫ້ຊ້ອນເມືອ ແລ້ວກໍຄ່ອຍເວົ້າກັນເມືອ ເພາະວ່າໃຫ້ມັນອຸ່ນໃຈ ຄັນວ່າມີຄົນຜູ້ໜຶ່ງຊ້ອນລົດເມືອ ກໍຖືວ່າໂອເຄລະ ເຮົາບໍ່ຢ້ານຫຍັງ ອັນນີ້ເຮົາໄປຜູ້ດຽວກາງຄືນນີ້ ໄປຕາມປ່າຕາມດົງ ເຮົາກໍຢ້ານເດ້ພີ່ນ້ອງ. ບາດນີ້ກໍລວຍສົມຄວາມມຸ່ງມາດປາດຖະໜາພີ່ນ້ອງ ລົງພູໄປຫັ້ນນະ ເພາະວ່າໄຟລົດຫັ້ນນະ ເວລາເຮົາບີບຕາຕ່ຳ ມັນກໍບໍ່ເຫັນໄກເນາະ ເວລາເຮົາບີບຕາໄກໆຫັ້ນນະ ຕາສູງມັນກໍເຫັນໄກໆເນາະພີ່ນ້ອງເນາະ ເຫັນໄກ ເຫັນໃກ້ເຫັນໄກຫັ້ນນະ ເວລາໄຟຫັ້ນນະ. ບາດນີ້ກໍຄິດວ່າເຮົາປາດຖະໜາວ່າຢາກເຫັນຄົນນະ ເວລາເຮົາບີບໄຟໄປຫັ້ນນະພີ່ນ້ອງ ໄຟໄກໄປນະ ເຮົາກໍໄດ້ເຫັນອີ່ຫຼີວ່າຊັ້ນ ເຫັນຜູ້ຊາຍນຸ່ງເສື້ອສີຂາວ ນຸ່ງສົ້ງສີກາກີນະ ແຕ່ວ່າບໍ່ໄດ້ໃສ່ເກີບເລີຍພີ່ນ້ອງ ຫິ້ວເກີບ ແລ້ວກໍຍ່າງກົ້ມໜ້ານະ ເຮີ ກໍຄິດວ່າໂອເຄແລ້ວ ກໍຍັງໄກໆຢູ່ ກໍບີບແຕໃສ່ເບຣກຢູ່ ຖ້າວ່າໃກ້ໆແລ້ວກໍຊິເອີ້ນຊ້ອນລົດໄປນຳ ແລ້ວກໍຊິຖາມເຂົາວ່າຊິເມືອໃສເມືອໃສລະ ຄັນວ່າເມືອເປົ້າໝາຍດຽວກັນ ກໍຊິເອົາເມືອນຳຫັ້ນນະ. ກໍເລັ່ງລົດໄວເຕີບວ່າຊະ ເພື່ອຢາກໃຫ້ທັນກັບອັນຄົນທີ່ເຮົາເຫັນຫັ້ນນະ ແຕ່ວ່າເຮົາເຫັນຢູ່ໃນພາບກໍຄືຜູ້ຊາຍພີ່ນ້ອງ ອັນນັ້ນຈະວ່າເລັ່ງລົດເນາະ ຂອງລົງພູພີ່ນ້ອງ ມັນກໍສົມຄວນເຕີບວ່າຊະ ແຕ່ວ່າເສັ້ນທາງກໍບໍ່ຄັກບໍ່ແນ່ລະ ຂີ້ຫີນກໍເລັ່ງເລີຍນະ ຂອງຢ້ານວ່າຊະ ຂອງຢາກເອົາ ຂອງຢາກໄປພໍ້ໝູ່ຢູ່ຕໍ່ໜ້ານະ. ໄປຮອດແລ້ວ ຄົນທີ່ເຮົາເຫັນຫັ້ນນະພີ່ນ້ອງ ກໍຄືວ່າຊິຮອດຢູ່ ເວລາເຮົາຫ້ວຍລົດວ່າ ເຮົາບີບແຕກໆວ່າ ເຈົ້າຊິໄປໃສ ຄືຂ້ອຍຖາມ ຊິໄປໃສເນາະ ຄົນຜູ້ນັ້ນປາກົດວ່າຍ່າງສວນໜ້າລົດເຮົານະພີ່ນ້ອງ ຍ່າງມາໃສ່ເຮົາ ແຕ່ວ່າຍ່າງກາຍໜ້າລົດເຮົາໄປນະ ແບບວ່າຊິກົ້ມໜ້າຈັກໜ້ອຍນະ ແລ້ວບໍ່ແນມເບິ່ງໜ້າເຮົານະ ແລ້ວກໍຫິ້ວເກີບ ແຕ່ວ່າກໍຍ່າງເຂົ້າປ່າເລີຍ ທັງປ່ານັ້ນບໍ່ໄດ້ມີທາງເດ້ພີ່ນ້ອງ ຍ່າງບູປ່າໄປເລີຍນະ. ໂຕນີ້ໃຫ້ພີ່ນ້ອງພິຈາລະນາຍານໄປນຳກັນວ່າ ຊິແມ່ນຄົນຫຼືແມ່ນຜີ ເຮົາຍັງບໍ່ຮູ້ ແຕ່ວ່າເວລາເຮົາເອີ້ນໃສ່ຊ່ວງປະມານ ໄປຮອດພູລົງຫັ້ນກໍຊິປະມານ 12 ໂມງເຄິ່ງ ປະມານ 12 ໂມງ ຫຼືວ່າບ່າຍໂມງຍັງປະມານນີ້ແຫຼະ. ຂ້າພະເຈົ້າວ່າຊິໄປໃສນະ ເພິ່ນກໍຍ່າງຕັດໜ້າລົດຂ້າພະເຈົ້າ ແລ້ວກໍຫິ້ວເກີບຍ່າງເຂົ້າປ່າເລີຍ ເປັນຜູ້ຊາຍນຸ່ງສົ້ງສີກາກີ ແລ້ວກໍເສື້ອຂາວ ເສື້ອຂາວກໍເສື້ອຂາວແຕ່ກີ້ນະພີ່ນ້ອງ ເສື້ອຂາວມີຄໍນະ ສະໄໝແຕ່ກີ້. ອັນນັ້ນຈະວ່າ ອັນ ຂ້າພະເຈົ້າໄດ້ເຫັນຈັ່ງຊັ້ນເນາະ ກໍຄິດວ່າ ໂອ້ຍ ມັນຊິແມ່ນອີກແລ້ວວ່ານະ ແມ່ນຜີຫຼອກຂ້າພະເຈົ້າອີກບໍ່ ວ່າ ໂອ້ຍ ເວົ້າຫຼາຍເລື່ອງ ກໍທາງບ້ານນອກເຮົາເນາະ ກໍບໍ່ແມ່ນທາງຍ່າງແລ້ວ ມັນກໍຂີ່ລົດສ່ຳທາງຍ່າງເລີຍ ຮ້ອຍວ່າຊະ. ພໍດີມາຮອດໝູ່ບ້ານຄົນ ໝູ່ບ້ານຄົນກໍຄິດວ່າ ຊິຖາມເຂົາວ່າ ອັນນັ້ນ ມີຄົນ ຖາມເຂົາວ່າ ມີຄົນບ້ານ ໝູ່ບ້ານນັ້ນນະ ໄປກາງຄ່ຳກາງຄືນບໍ່ນະ ແມ່ນໃຜນະ ຄິດວ່າຂ້າພະເຈົ້າຄິດວ່າແມ່ນຜີແດ່ ແມ່ນຄົນແດ່ຫັ້ນແຫຼະ. ບັດນີ້ແຈ້ງມານະ ໄປຖາມໃນໝູ່ບ້ານໜຶ່ງຫັ້ນນະວ່າ ແມ່ນຜູ້ນັ້ນຜູ້ນີ້ບໍ່ນະ ກໍ ອັນນັ້ນ ເຂົາວ່າ ກໍຢູ່ເຮືອນເບິດແຫຼະ ເຂົາວ່າ ຂ້ອຍຖາມຫາຊື່ຜູ້ນັ້ນຜູ້ນີ້ນະ ເຂົາວ່າບໍ່ໄດ້ໄປໃສ ຢູ່ເຮືອນເບິດ. ຫ້ວຍ ຂ້ອຍເຫັນຄົນນະຢູ່ບ່ອນນັ້ນມື້ນີ້ ເຂົາວ່າ ໂອ້ ຢູ່ບ່ອນນັ້ນມັນເຄີຍຫຼອກເດີ ວ່າຊັ້ນ. ວ້າຍ ເຈົ້າເອີຍ ເຈີເລີຍ ວ່າຊັ້ນຊະ. ກໍຄິດວ່າແມ່ນຂອງຈິງແຫຼະພີ່ນ້ອງ. ຈະວ່າຂ້າພະເຈົ້າເລົ່າມາທັງເບິດນີ້ ອັນນີ້ຂ້າພະເຈົ້າໄດ້ເຫັນໂຕຈິງອີ່ຫຼີພີ່ນ້ອງ. ໃຫ້ພີ່ນ້ອງພິຈາລະນາໄປນຳກັນເດີ ວ່າຊະ ໃນເມື່ອພໍ້ບັນຫາຈັ່ງຊີ້ ຄືຂ້າພະເຈົ້າເຈີນີ້ ໃຫ້ມີສະຕິພີ່ນ້ອງ ຫຼັກໆບໍ່ໃຫ້ລົດລົ້ມ ບໍ່ໃຫ້ເກີດອຸບັດຕິເຫດຫັ້ນນະພີ່ນ້ອງ. ຄັນເຈີແນວສິ່ງທີ່ບໍ່ຄາດຄິດຫັ້ນນະ ແນວສິ່ງທີ່ເຮົາບໍ່ເຄີຍເຫັນວ່າຊະ ກໍພະຍາຍາມຄຸມສະຕິຕົວເອງໃຫ້ມັນຢູ່ວ່າຊະ. ອັນ ຄົນນະ ເປັນຫຍັງເວລາເຈີໂຕນີ້ຂຶ້ນມານະ ສິ່ງທີ່ເຮົາບໍ່ເຄີຍເຫັນຂຶ້ນມາ ມັກບາດເຈັບ ມັກລົ້ມ ມັກຫຍັງ ມັກໂຊມັກເຊນະ ທີ່ເຮົາເຄີຍເຫັນນະ ກໍຍ້ອນວ່າເຮົາຄຸມຕົວເອງບໍ່ໄດ້ ເຮົາບໍ່ມີສະຕິຫັ້ນແຫຼະ. ສ່ວນຫຼາຍກໍເຫັນ ຜີຫຼອກ ຂີ່ລົດໄວ ລົດລົ້ມ ຈັ່ງຊັ້ນຈັ່ງຊີ້ຫັ້ນນະ ກໍເກີດແຂ້ງຫັກຂາຫັກຫັ້ນນະ. ຄັນວ່າເຈີຄືຂ້າພະເຈົ້າຕ້ອງມີສະຕິ ວ່າຊະ ຕ້ອງເອົາຕົວເອງໃຫ້ໄປມັນລອດມັນໄດ້ ຫຼືວ່າໄປໃນບ່ອນສິ່ງທີ່ເຮົາປອດໄພທີ່ສຸດວ່າຊະ. ກໍຄືວ່າຫຼອກຢູ່ ຜີຫຼອກ ແຕ່ວ່າມັນຈະເຮັດຫຍັງເຮົາບໍ່ໄດ້ ຄັນເຮົາມີສະຕິຫັ້ນນະເນາະ ພີ່ນ້ອງເນາະ. ເລື່ອງເລົ່າອັນທີ່ຂ້າພະເຈົ້າໄດ້ເລົ່າມາທັງເບິດນີ້ນະ ກໍຕ້ອງໄປທົບທວນຄືນເດີພີ່ນ້ອງ ແລ້ວກໍເປັນ ມີສະຕິເຕືອນໃຈ ຫຼືວ່າເປັນແນວໃດລະ ຂ້າພະເຈົ້າກໍບໍ່ຈັກຊິເຕືອນພີ່ເຕືອນນ້ອງ ແລ້ວກໍມີແຕ່ເປັນອຸທາຫອນ ແລ້ວກໍເວລາເຈີແບບດຽວກັບຂ້າພະເຈົ້າກໍຕ້ອງມີສະຕິຄືຂ້າພະເຈົ້າໄດ້ເລົ່າມາຫັ້ນນະເນາະ ພີ່ນ້ອງເນາະ. ທ້າຍສຸດກໍຂໍໃຫ້ພີ່ນ້ອງ FC ຕ່າງໆຫັ້ນນະ ເຂົ້າເບິ່ງຄລິບຂອງພູອ່ອນ ມະນີວົງ ກໍຂໍໃຫ້ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ແລ້ວກໍໃຫ້ສົມຄວາມມຸ່ງມາດປາດຖະໜາຄູ່ຜູ້ຄົນ. ເອົ້າ ຂໍຂອບໃຈຫຼາຍພີ່ນ້ອງ. ບາຍບາຍເດີພີ່ນ້ອງ.